Good morning, good morning. ມື້ນີ້ຕື່ນມາແຕ່ເຊົ້າ 5 ໂມງ ມາຈ່າຍປາໝຶກ ໂຕນີ້ໂຕໃຫຍ່ ໂຕນີ້ປານກາງ ໂຕນີ້ກໍປານກາງ. ມີໃຜຢາກໄດ້ປາໝຶກໄປລວກກິນແດ່ບໍ່? ຖ້າຢາກໄດ້ມາເອົາເດີ້ ຂ້ອຍຈ່າຍມ້ຽນ ອັນຖົງລະ 5 ຖົງລະ 10 ຄັນໂຕໃຫຍ່ກໍໃສ່ຖົງລະ 5 ຄັນໂຕນ້ອຍກໍໃສ່ 10 ເອົາເຂົ້າອັນຟຣີເຊີມ້ຽນກິນ ແລ້ວເຮົາເອົາມາກິນເທື່ອລະຖົງຫັ້ນນະ ເພາະອັນນັ້ນໃສ່ຖົງເທື່ອລະຄາບເທື່ອລະຄາບເນາະ. ກິນກາເຟຢູ່ເດີ້ ໜ້າຍັງບໍ່ໄດ້ສວຍ. ມື້ນີ້ບໍ່ໄດ້ໄປການ ກໍເລີຍອັນນັ້ນ ສັ່ງປາໝຶກມາມື້ວານນີ້ ເພິ່ນເອົາມາສົ່ງໃຫ້ ແຕ່ວ່າມັນຍັງເປັນນ້ຳແຂງຢູ່ ຂ້ອຍເລີຍປະໃຫ້ມັນເປື່ອຍ ປະໃຫ້ມັນເປື່ອຍ ແລ້ວກໍໃສ່ໃສ່ຖົງ ວ່າມັນຫຼາຍເດເນາະ ບລັອກໜຶ່ງ 80 ດອນ ພໍໄດ້ອັນນັ້ນ ພໍກິນຢູ່ໄດ໋ພວກເຈົ້າເອີຍ. ອັນນີ້ຫັ້ນເຂົາເຈົ້າອອກ ອັນມີເຮືອອອກໄປເອົາຫັ້ນນະ ແລ້ວເຂົາເຈົ້າເອົາເຂົ້າມາເຮັດເປັນໃສ່ຖົງໃຫຍ່ໆ ອັນນີ້ມ້ຽນ ແລ້ວກໍເຂົາກໍຕີເປັນ ຕິດເບິ່ງຈັກພ້າວຈັກພ້າວ ແລ້ວເຂົາກໍເອົາໃສ່ຟຣີເຊີມ້ຽນ ແລ້ວເຂົາກໍໂທຖາມໃຜຢາກໄດ້ແດ່ ແລະ ສົ່ງບໍລິສັດແດ່ຫັ້ນນະ. ອັນເຮົາຢາກກິນໜ້ອຍ ເຮົາກໍອັນນັ້ນ ມີຄົນຮູ້ຈັກເພິ່ນໄປອັນນັ້ນເອົາ ນີ້ຂ້ອຍກໍຈະໃສ່ຖົງແບບຊີ້ມ້ຽນ ບໍ່ຄລີນໃດ໋ພວກເຈົ້າ. ໃສ່ປາມ້ຽນແບບຊີ້ໂລດ ເວລາເຮົາອອກມາເຮັດກິນ ມັນກໍມີລົດຊາດຄືເກົ່າມັນຫັ້ນນະ. ຂ້ອຍຊິລວກກິນກັບຕຳບັກຫຸ່ງພວກເຈົ້າມື້ນີ້ ຄັນບໍ່ຕຳບັກຫຸ່ງ ຂ້ອຍກໍຊິເຮັດນ້ຳຈິ້ມ ນ້ຳຈິ້ມແຈ່ວ. ຂ້ອຍເຫັນເຂົາເຈົ້າກິນ ຂ້ອຍກໍເປັນຕາສະອອນ ຂ້ອຍກໍຢາກນຳວ່າຊັ້ນຊະ. ສະອອນເນາະ ຈະແມ່ນງາມ ເຮັດອວຍສວຍຢູ່. ໄປລະພວກເຈົ້າ ຂອບໃຈທຸກຄົນທີ່ເຂົ້າມາຮັບຊົມ. ບາຍບາຍ.